ອ້າວ ເຈົ້າມີຫຍັງຢາກຖາມນ້ອງຕຸກກໍຖາມເລີຍ. ແມ່ຊິຖາມເຈົ້າວ່າ ຜູ້ໃຫຍ່ເພິ່ນຝາກເງິນມາໃຫ້ ຝາກໃຫ້ກັບພໍ່ກັບແມ່ນະ ເທົ່າໃດລູກ? 2 ລ້ານ. 2 ລ້ານ. 2 ລ້ານແຫຼະ 2 ລ້ານແຫຼະ ເຮົາເກັບເອົາໃຫ້ອີ່ພໍ່ອີກລ້ານໜຶ່ງ. ພໍ່ໃຜ? ພໍ່ຈ່ອຍ. ເຈົ້າຊິຖືໄວ້ບໍ? ແມ່ນ. ເຫດຜົນໃດຫັ້ນນະ ເຈົ້າຈັ່ງບໍ່ໃຫ້ລາວເບິດ? ເງິນນັ້ນ ອ້າຍຊິເວົ້າແບບນີ້ ເງິນນະມັນເປັນພູດຂອງແມ່ມຸດ ມັນເປັນຂອງແມ່ມຸດເຈົ້າຜູ້ດຽວ. ແມ່ນ. ມັນບໍ່ແມ່ນຂອງພໍ່ຈ່ອຍເຈົ້າ ເຈົ້າຄືຊິເກັບ. ຜູ້ໃຫຍ່ ມື້ວານນີ້ບໍ? ໂດຍ. ມື້ວານນີ້ນ້ອງແຫຼະ ນ້ອງຫາເງິນນ້ອງບໍ່ເຫັນ ມື້ວານ ຫາເຫັນແລ້ວມື້ນີ້. ເງິນຫຍັງຫັ້ນນະ? ເງິນໄປໃສ ຈັ່ງວ່າຫາບໍ່ເຫັນໃຜເປັນຜູ້ຖືບາດນະ? ເຮົາເກັບໄວ້ເອງ. ລົງວາງໄວ້ນະບໍ? ໂດຍ. ເບິ່ງ ຜູ້ໃຫຍ່ເພິ່ນເບິ່ງ ຊິໃຫ້ເງິນກັບແມ່ມາ. ຄັນແມ່ບໍ່ຈຳເປັນນະ ແມ່ກໍຊິປ່ອຍໃຫ້ເຈົ້າ. ແມ່ຢາກແບບວ່າເພິ່ນໃຫ້ມາ ແມ່ຢາກຊື້ໃຫ້ເພິ່ນເບິ່ງວ່າ ແມ່ໄດ້ຊື້ເຂົ້າສານ ໄດ້ຊື້ອີ່ຫຍັງໃຫ້ເພິ່ນຖ່າຍໃນຄລິບ ແຕ່ເພິ່ນຈັ່ງໄດ້ເບິ່ງ ເພິ່ນຈະໄດ້ພູມໃຈກັບແມ່ວ່າແມ່ນີ້ໃຊ້ເງິນແນວໃດ. ໂດຍ. ແມ່ຢາກໄດ້ແນວນີ້ລູກ. ແມ່ບໍ່ໄດ້ບັງຄັບອີ່ຫຍັງນະ ເມື່ອວານນີ້ ໃຫ້ເຂົ້າໃຈແມ່ນະ ເພາະວ່າມັນສ່ວນຂອງເພິ່ນໃຫ້ແມ່ວ່າ ແມ່ນີ້ຊິເປັນຄົນໃຊ້ຈ່າຍແນວໃດ ເພິ່ນກໍຢາກເບິ່ງ ເພິ່ນກໍຢາກເຫັນນະ ເຂົ້າໃຈແມ່. ດຽວຊິຖາມເບິ່ງນ້ອງຕຸກອີກ ອັນນີ້ອ້າຍຊິລອງຖາມເບິ່ງຊື່ ເອົາເປັນບັດໜີ້ໂຕອື່ນເຈົ້າແລ່ນໄປໃຊ້ເບິດ ບັດໜີ້ແມ່ນີ້ຄືບໍ່ໃຊ້? ຍັງຢູ່ເງິນ. ອ້າວ ຍັງພູດຂອງພໍ່ແຫຼະ. ຮະ? ຍັງພູດຂອງພໍ່. ໂດຍ. ມີບໍ່ພູດຂອງພໍ່ ກໍມັນເປັນສ່ວນຕ່າງຫາກໄດ໋ອັນນະ. ສ່ວນຕ່າງຫາກແຫຼະ. ບໍ່ແມ່ນໄດ໋ ເອົາເງິນມາຄືນພໍ່ ຊິໄປໄລ່ໃຊ້ໜີ້ ບໍ່ແມ່ນໄດ໋ໂຕນັ້ນ. ມັນຕ່າງຫາກ ຄົນລະສ່ວນ. ເງິນຜູ້ໃຫຍ່ເພິ່ນໃຫ້ໄດ໋ໂຕນັ້ນ. ໜີ້ຂອງແມ່ກໍ 6 ແສນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ພີ່ນ້ອງເອີຍ ໂດຍເນາະ ເປີດພາບຢູ່ ກໍຕອນນີ້ກໍຍັງຢູ່ເຮືອນເອື້ອຍມົດຢູ່ ເຮືອນນ້ອງຕຸກກັບພໍ່ຢູ່ ກໍຄືຕອນນີ້ທາງອັນພໍ່ນ້ອງຕຸກ ພໍ່ຈ່ອຍນ້ອງຕຸກເນາະ ກຳລັງຂີ່ລົດໄປເອົາຕົວນ້ອງຕຸກ ພີ່ນ້ອງເອີຍ ມາຖາມໃຫ້ຮູ້ເລື່ອງ ເພາະວ່າຂຶ້ນໄປເທື່ອໜຶ່ງແລ້ວ ຂຶ້ນໄປເທື່ອໜຶ່ງແລ້ວ ນ້ອງຕຸກວ່າຄາແຂກ ກໍເລີຍບໍ່ໄດ້ມານຳ ກໍເລີຍຂຶ້ນໄປອີກເທື່ອສອງ ພີ່ນ້ອງເອີຍ. ເລື່ອງນີ້ຕ້ອງເອົາໃຫ້ເຖິງທີ່ສຸດ ທາງເຮົາຖາມໃຫ້ເຈົ້າຂອງເງິນເພິ່ນຕ້ອງດີໃຈ. ກ່ອນອື່ນຕ້ອງຂໍກາບທັກທາຍສະບາຍດີພີ່ນ້ອງ FC ເບິດສຸຄົນເນາະ. ເລື່ອງນີ້ກໍຄືເລື່ອງເງິນນັ້ນແຫຼະພີ່ນ້ອງ ເລື່ອງເງິນທີ່ບ່າວຈິດເພິ່ນນະເອົາມາມື້ວານນີ້ ມາແລ້ວບໍ່ພົບພໍ່ຈ່ອຍ ບໍ່ພົບແມ່ມົດນ້ອງຕຸກນີ້ ແລ້ວກະປະເດັນກໍຄື ຝາກໄວ້ນຳນ້ອງຕຸກ 2 ລ້ານ ແລ້ວກະສ່ວນຂອງນ້ອງຕຸກກະ 3 ລ້ານ ລວມທັງເບິດນະເປັນ 5 ລ້ານ ພີ່ນ້ອງເອີຍ. ແຕ່ພໍເຮົາເຂົ້າມາເນາະ ຖາມທາງພໍ່ຈ່ອຍກັບແມ່ມົດ ເພິ່ນໄດ້ເງິນຢູ່ 9 ແສນ ເງິນ 2 ລ້ານອັນນັ້ນນະ 9 ແສນກີບ ແລະເງິນນະບໍ່ໄດ້ຮອດ 2 ລ້ານບາດ. ເຮົາລະຊິໄປເອົາໂຕນ້ອງຕຸກນະມາຖາມໃຫ້ຮູ້ເລື່ອງ ມັນເຫດຜົນໃດ ເງິນສ່ວນນັ້ນຈຳເປັນເອົາໄປໃຊ້ຫຍັງ ຈັ່ງບໍ່ເອົາໃຫ້ພໍ່ຈ່ອຍກັບແມ່ມົດເບິດ 2 ລ້ານເນາະ ຫຼືວ່າມີເຫດຜົນອັນໃດຫັ້ນນະ. ອັນນີ້ເຮົາກໍຕ້ອງເອົານ້ອງຕຸກມາຖາມໄດ໋ພີ່ນ້ອງເອີຍ. ບໍ່ແມ່ນໄດ໋ວ່າຖາມໃຫ້ຍືດຄວາມຍືດຍາວນະ ຖາມເພື່ອໃຫ້ເຂົ້າໃຈກັນ ແລະກະບໍ່ໃຫ້ຊັງກັນຕໍ່ໄປ ເພາະວ່າຖ້າບໍ່ຖາມມັນຊິຊັງກັນເລີຍໄດ໋ ພໍ່ແມ່ລູກ. ມັນບໍ່ຊັງກະມັນແບບບໍ່ຄັກບໍ່ແນ່ນະ ໃນເມື່ອເປັນແບບນີ້. ເຮົາຕ້ອງຢາກຮູ້ເຫດຜົນເນາະວ່ານ້ອງຕຸກນີ້ເອົາໄປໃຊ້ແບບໃດ ເປັນຫຍັງຈັ່ງໃຫ້ມາ 9 ແສນກີບ ບໍ່ໃຫ້ 2 ລ້ານ ຕາມຈຸດປະສົງຂອງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ແລະທາງບ່າວຈິດເອງກໍເຂົ້າໃຈລາວຢູ່ດອກ ລາວກໍບໍ່ຄ່ອຍຖືກກັບອັນພໍ່ປູ່ນ້ອງຕຸກຫັ້ນ ແລະລາວບໍ່ຢາກເຂົ້າມາຫຼາຍເທື່ອ ລາວຈຳເປັນຕ້ອງຝາກໄວ້ນະ ພີ່ນ້ອງເອີຍ. ເລື່ອງຂອງເລື່ອງຈັ່ງຝາກໄວ້ນະ ບໍ່ແມ່ນແນວອື່ນດອກ ຈຳເປັນຊ່ຳນັ້ນ ຝາກໄວ້ລະ ໃຜຊິຄິດວ່ານ້ອງຕຸກນີ້ໄວ້ໃຈບໍ່ໄດ້ເຖິງປານນີ້ເນາະພີ່ນ້ອງ. ແຕ່ວ່າເຮົາກໍຕ້ອງລໍຟັງເບິ່ງວ່າເຫດຜົນຄວາມຈິງມັນເປັນຈັ່ງໃດ ຕ້ອງໃຫ້ນ້ອງຕຸກຫາຄຳດີໆມາອະທິບາຍໃຫ້ FC ຟັງ ຫຼືວ່າງົບໄປກິນ ຫຼືວ່າບໍ່ງົບ ກໍຕ້ອງໄດ້ອະທິບາຍໃຫ້ເຈົ້າຂອງເງິນນະເພິ່ນຮູ້ ໃຫ້ FC ເບິດທຸກຄົນທີ່ກຳລັງຕິດຕາມຄລິບຕອນນີ້ພີ່ນ້ອງ. ບ່າວບອດກໍຢາກຮູ້ຄືກັນໃດ໋ພີ່ນ້ອງເອີຍ ບໍ່ແມ່ນວ່າທໍ່ແຕ່ FC ເນາະ ເພາະວ່າເຮົາກໍເຂົ້າມາກັບບ່າວວຽງໄຊຕອນນີ້ເນາະ ມາຕາມເລື່ອງ ຂ່າວເລື່ອງໃຫ້ທາງບ່າວຈິດເພິ່ນ ບ່າວຈິດເພິ່ນຝາກມາພີ່ນ້ອງເອີຍ ໃຫ້ມາຖາມຂ່າວແດ່ ເພາະວ່າເພິ່ນເຂົ້າມາບໍ່ໄດ້ແລ້ວ ເພິ່ນຜິດກັນກັບພໍ່ປູ່ນ້ອງຕຸກ ແລ້ວບໍ່ຄ່ອຍຖືກກັນຫັ້ນນະ. ແຕ່ວ່າເຮົານີ້ກໍພໍເຂົ້າມາໄດ້ພີ່ນ້ອງເອີຍເນາະ ເຮົາກໍໃນຖານະຊ່ອຍເຫຼືອ ເຄີຍຊ່ວຍເຫຼືອນ້ອງຕຸກ ກໍພາໄປໂຮງໝໍ ເຮົາກໍເລີຍແບບວ່າເຂົ້າມາໄດ້ນະເນາະ. ອີກຢ່າງເຮົາກໍບໍ່ໄດ້ເຄີຍມີແຂ ມີຄວາມຮ້າຍຄວາມຊັງກັນຕັ້ງແຕ່ອັນທຳອິດນະ ເຮົາກໍເລີຍເຊີຍໆ ເພິ່ນຢາກເປັນແນວໃດກໍເລື່ອງເພິ່ນ. ເອົາ ເອົາເປັນວ່າພໍ່ນ້ອງຕຸກມາແລ້ວຈັ່ງໄປສຳພາດນຳກັນເນາະ. ຕອນນີ້ເພິ່ນລົງເອົາກໍໄດ້ດົນເຕີບແລ້ວລະພີ່ນ້ອງເອີຍ ໄປ ໄປຖ້າເບິ່ງຖ້າຊົມນຳກັນເລີຍພີ່ນ້ອງເອີຍ. ນີ້ພີ່ນ້ອງ ມີ FC ຫຼາຍທ່ານ ບ່າວບອດໄດ້ເຂົ້າອ່ານເບິ່ງຄອມເມັນທາງບ່າວຈິດເນາະ ເປັນຫຍັງຄືບໍ່ເອົາເງິນສ່ວນນັ້ນມາສັກນ້ຳສັກໃນ ເພິ່ນວ່ານ້ຳຄືບໍ່ມີ. ເຮົາອ່ານເບິ່ງຄອມເມັນ ອັນນັ້ນມັນກະບໍ່ຮູ້ນຳພີ່ນ້ອງເອີຍ ເພາະວ່າມັນເປັນຈຸດປະສົງຂອງຜູ້ໃຫຍ່ເພິ່ນໃຫ້ມອບເງິນ ບ່າວຈິດກໍເລີຍທຳຕາມເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ໃນໃຈກໍຢາກເຮັດໃຫ້ມັນເປັນປະໂຫຍດແຫຼະເງິນເນາະ ເອົາມາມອບເປັນເງິນໂລດ ມັນບໍ່ພໍມື້ດອກພີ່ນ້ອງເອີຍ ມັນກໍເບິດສູນເປົ່າໄປ ບໍ່ມີຫຍັງເກີດຂຶ້ນ ປັນກັນໃຊ້ຈ່າຍໄປກໍເປັນໄປໄດ້ພີ່ນ້ອງເອີຍ. ເຮົາກໍບໍ່ຮູ້ນຳເພິ່ນວ່າຊິເອົາມາຊື້ສິ່ງຂອງເກີດປະໂຫຍດກໍບໍ່ມີຫຍັງດອກ ຫາມື້ໃໝ່ກໍກ້ຽງໄອ້ຊວາຍຄືເກົ່າ. ເງິນຄຳກໍຫຼາຍເທື່ອແລ້ວ ກໍຊິວ່າເວົ້າໄດ້ພີ່ນ້ອງເອີຍ ເປັນຫຼາຍເທື່ອແລ້ວ ບໍ່ໄດ້ເປັນມັນເປັນແກວພີ່ຊັງ. ອັນນີ້ບ່າວວຽງໄຊກໍລໍນ້ອງຕຸກມາຢູ່. ສຳບາຍດີ. ໂດຍ ສະບາຍດີ. ກຳລັງລໍບໍ່ຕອນນີ້? ແມ່ນ ລໍເພິ່ນມາອີກຮອບນີ້. ລໍກ່ອນຊະເນາະ ມາກໍຈັ່ງພາກັນເມືອ. ໂດຍ ນ້ອງຕຸກກໍມາແລ້ວພີ່ນ້ອງເອີຍ ມາຮອດຈອດເຖິງລະບາດນີ້ ຕ້ອງຫາຄຳຕອບມາໃຫ້ຊຸມອ້າຍຟັງ. ນ້ອງຕຸກນະຂຶ້ນໄປ ໄປນັ່ງນຳກັນ ພໍ່ຈ້ອຍພ້ອມ. ຮ້ອນແດດແທ້ເລີຍ. ຮ້ອນໃດ. ນັ່ງລົງ ພີ່ມານັ່ງຢູ່ຂ້າງນີ້ເຈົ້າ ນ້ອງຕຸກ. ນັ່ງຢູ່ພີ້ ໃຫ້ພໍ່ເຈົ້ານັ່ງຢູ່ພຸ້ນ. ຄືໄປດົນແທ້ພໍ່ຈ້ອຍ? ເຂົາກິນເຂົ້າ. ເມືອແລ້ວບໍ່ ສອງຜູ້ຍິງຫັ້ນນະ? ມັນໃຜນ້ອງຕຸກ? ຄົນບ້ານໂຄກ. ໃຜຄົນບ້ານໂຄກ? ເພິ່ນຊື່ຫຍັງແຫຼະ? ເອົ້າ ບໍ່ຈັກຮອດຊື່ເພິ່ນບາດ. ສະບາຍດີເດີ. ໂດຍ ສະບາຍດີ. ໂດຍ ນ້ອງຕຸກກໍບໍ່ຈັກຮອດຊື່ຄົນບ້ານໂຄກບາດ. ຄິດວ່າກໍໄດ້ເນາະ. ບໍ່ແມ່ນບໍ່ ສາວນວນ ສາວມຸກດາ? ແມ່ນ. ຮະ? ແມ່ນ. ຄືວ່າບໍ່ແມ່ນຊະ? ຈັກເວົ້າແບບໃດເນາະ. ເນາະ. ອ່ະ ກ່ອນອື່ນໃຫ້ທາງແມ່ ໃຫ້ເອື້ອຍມົດນະ ເປີດຄຳຖາມເລີຍເນາະ. ໂດຍ. ເຈົ້າມີຫຍັງຢາກຖາມນ້ອງຕຸກກໍຖາມເລີຍ. ແມ່ຊິຖາມເຈົ້າວ່າ ຜູ້ໃຫຍ່ເພິ່ນຝາກເງິນມາໃຫ້ ຝາກໃຫ້ກັບພໍ່ກັບແມ່ນະ ເທົ່າໃດລູກ? 2 ລ້ານ. 2 ລ້ານ. 2 ລ້ານແຫຼະ 2 ລ້ານແຫຼະ ເຮົາເກັບເອົາໃຫ້ອີ່ພໍ່ອີກລ້ານໜຶ່ງ. ພໍ່ໃຜ? ພໍ່ຈ້ອຍ. ເຈົ້າຊິຖືໄວ້ບໍ່? ແມ່ນ. ເຫດຜົນໃດຫັ້ນນະ ເຈົ້າຈັ່ງບໍ່ໃຫ້ລາວເບິດ? ເງິນນັ້ນ ອ້າຍຊິເວົ້າແບບນີ້ ເງິນນະມັນເປັນພູດຂອງແມ່ມຸດ ມັນເປັນຂອງແມ່ມຸດເຈົ້າຜູ້ດຽວ. ແມ່ນ. ມັນບໍ່ແມ່ນຂອງພໍ່ຈ້ອຍເຈົ້າ ເຈົ້າຄືຊິເກັບ? ຜູ້ໃຫຍ່ ມື້ວານນີ້ບໍ? ໂດຍ. ມື້ວານນີ້ ມື້ວານນີ້ນ້ອງແຫຼະ ນ້ອງຫາເງິນນ້ອງບໍ່ເຫັນວ່າ ຫາເຮັດແລ້ວມື້ນີ້. ເງິນຫຍັງຫັ້ນນະ? ເງິນໄປໃສ ຈັ່ງວ່າຫາບໍ່ເຫັນໃຜເປັນຜູ້ຖືບາດນະ? ເຮົາເກັບໄວ້ເອງ. ລົງວາງໄວ້ນະບໍ່? ໂດຍ. ມີແຕ່ຕອນແລງເຮົາຊິເອົາມາໃຫ້ເງິນນະ. ເຫຼືອອີກລ້ານເອັດນຳເຈົ້ານະ. ແມ່ນ. ເພາະວ່າແມ່ມົດໄດ້ 9 ແສນເດ້. ແມ່ນ. ຕອນແລງນະເຈົ້າຊິເອົາເງິນນະມາແທນລາວ? ໂດຍ. ມາມອບໃຫ້ເບິດເນາະ. ໂດຍ. ໂດຍ. ໂອ້ ຂ້ອຍລະຕົກໃຈເບິດ. ເຈົ້າຄືບໍ່ບອກພໍ່ແມ່ຈັບດີຊະ ແຕ່ແລກໆ ເຈົ້າຄືບໍ່ບອກເພິ່ນຈັບດີ? ລູກນ້ອງໄຫ້ມື້ວານນີ້. ຫື? ຕອນ 4 ຄ່ຳໆນະເພິ່ນໄຫ້ໝໍນ້ອຍໆນະ. ນ້ອງກໍເລີຍຍື່ນເງິນໃຫ້ເພິ່ນ ແລ້ວກໍເອົາໝໍນ້ອຍໆນັ້ນໄປນອນ. ເງິນໃຫ້ໄດ້ ຄືຄິດຈັ່ງໃດຄືໃຫ້ 9 ແສນ? ນ້ອງກໍບໍ່ໄດ້ນັບເລີຍເດ້. ບໍ່ໄດ້ນັບຊ້ຳ. ໂດຍ. ມັນເປັນແນ ເປັນແນ ເປັນຄືນັ້ນ. ເປັນແນວໃດ? ນ້ອງເອົານຳບ່າວກິດແຫຼະ ມັນຕົກລົງລົດບ່າວກິດແຫຼະ ກໍເລີຍເກັບເອົາ ແລ້ວກໍເລີຍລົງລົດມາເມື່ອວານນີ້. ເອົາ ໝໍນ້ອຍນັ້ນໄຫ້ເມື່ອວານນີ້. ເຈົ້າຂີ່ລົດບ່າວຈິດ ຫຼືລົດບ່າວແສນວານນີ້? ຄືວ່າລົດບ່າວແສນ ບໍ່ແມ່ນບໍ່? ຂີ່ລົດບ່າວຈິດຕອນລົງໄປນະ ຂາເມືອນະ. ໂດຍ. ອໍ ນະ ມີແຕ່ວ່າແນວໃດກໍຄຸຍໃຫ້ເຂົ້າໃຈກັນ ຈົບເຈືອ ນ້ອງຕຸກເອີຍ. ໂດຍ. ມີຫຍັງບັດນີ້ເຈົ້າລະຕ້ອງບໍ່ໃຫ້ເຮັດແບບນີ້ເດີ ໃຫ້ບອກພໍ່ແມ່ຈົບເຈືອ. ໂດຍ. ຄືມາຢາກບອກແນວນັ້ນລະ. ໂດຍ. ອັນນີ້ມັນບໍ່ເຂົ້າໃຈກັນ ຄັນເຮັດແບບນັ້ນນະ. ໂດຍ. ຂ້ອຍກໍຍັງງົງຢູ່ເນາະ ບ່າວວຽງ. ແມ່ນໆ ເພາະວ່າເພິ່ນມອບໃຫ້ ຫຼືວ່າເຈົ້າຊິໄປເກັບເງິນພໍ່ເງິນແມ່ນີ້ບໍ່ໄດ້. ມັນອັນນັ້ນເນາະ ມັນເປັນສິດທິຂອງເພິ່ນ ແຕ່ວ່າ ເພາະວ່າສ່ວນຂອງເຈົ້າກໍມີເດ້ ເຈົ້າແຮ່ງໄດ້ຫຼາຍກວ່າແມ່ອີກ. ໄດ້ຫຼາຍກໍເບິດແລ້ວ. ເປັນຫຍັງຄືເບິດ? ໄປຊື້ຜ້າກະແຕະໄວ້ ແລ້ວກໍສັງກະສີ. ຜ້າກະແຕະ ຜ້າກະຈ້ານນະ. ໂດຍ. ເອົາມາເຮັດຫຍັງນະ? ເອົາມາຊິປຸກເຮືອນ. ປຸກເຮືອນ? ປຸກໃຫ້ໃຜອີກ? ຊິຢູ່ພຸ້ນເດ້. ຊິຢູ່ພຸ້ນ? ໂດຍ. ຊິຢູ່ພຸ້ນບໍ່ບາດນີ້? ຈົນລູກໃຫຍ່? ລູກໃຫຍ່ແລ້ວຂຶ້ນມາຢູ່ພີ້. ສະແດງວ່າບໍ່ມາແລ້ວ ມາເຮືອນນີ້ ຄັນລູກບໍ່ໃຫຍ່. ມາຄືເກົ່າ. ຄືຊິໄປເຮັດໃຫ້ມັນເສຍເງິນຫຍັງເນາະ? ເຮືອນກໍເພິ່ນເຮັດໃຫ້ຫຼັງບັກໃຫຍ່ໜຶ່ງ. ມັນຍາກຟືນຍາກໄຟຍາກນ້ຳ ຄືນ້ອງເວົ້າຫັ້ນແຫຼະ. ໂດຍ ໂດຍ. ເຈົ້າສະແດງວ່ານະ ເຈົ້າຕັດສິນໃຈຄັກແລ້ວເນາະ ຊິຢູ່ພຸ້ນເນາະ ຈົນລູກໃຫຍ່. ໂດຍ. ອ້າວ ໂທ້ ບ່າວວຽງເອີຍ ອັນນີ້ກໍບໍ່ຈັກແນວເວົ້າແຫຼະ ແລ້ວແຕ່ການຕັດສິນໃຈຂອງຊຸມລາວເນາະ. ແມ່ນ ນີ້ແຫຼະ ເຮັດຫຍັງມັນບໍ່ຊັດເຈນນະ ຕໍ່ໄປກໍຍາກໆແຫຼະເຈົ້າ ມັນເປັນຫັ້ນເປັນນີ້ມານີ້ ຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ວຍຮອບນີ້ກໍຖືວ່າເປັນບຸນ ບຸນຫຼາຍອີ່ຫຼີເດ້. ສາທຸ ຍໍມືຂະໜາດເນາະ. ເຈົ້າບັດຍັງອັນນັ້ນຢູ່ ຕ້ອງຖາມເພິ່ນ. ນ້ອງກໍບໍ່ໄດ້ເບິ່ງເງິນເລີຍເມື່ອວານນີ້ນະ ມີແຕ່ນ້ອງກໍ ນ້ອງເມືອຮອດແລ້ວກໍ ນ້ອງກໍເອົາເງິນໄວ້ ແລ້ວກໍນ້ອງກໍອຸ້ມລູກ ນ້ອງກ່ອນຄ່ຳເມື່ອວານນີ້ເພິ່ນໃຫ້. ບັດນີ້ຍັງເທົ່າໃດເງິນເຈົ້າ 3 ລ້ານ? ເງິນນ້ອງເອງນະ. ແມ່ນ. ຍັງເຫຼືອ 5 ແສນ. ຍັງເຫຼືອ 5 ແສນ. ໂອ້ ຖືວ່າບໍ່ໄດ້ ຕ້ອງຂໍໂທດນຳ FC ນະພີ່ນ້ອງ. ຂະໜາດເງິນແມ່ເຈົ້າອັນ 9 ແສນ ຍັງເຫຼືອຕັ້ງວ່າ 6 ແສນ ບາດຂອງເຈົ້າ 3 ລ້ານ ມັນຍັງເຫຼືອ 5 ແສນ. ໂພດໂທດອກເນາະ. ເອົາ ຄ່າໜີ້ເປັດແດ່ ແລ້ວກໍຄ່າໜີ້ໄກ່ແດ່ ແລ້ວກໍຄ່າໜີ້ເບຍແດ່. ທຸກຢ່າງນີ້ຕ້ອງໃຫ້ຜູ້ໃຫຍ່ຮັບຜິດຊອບນະເນາະ ສຳລັບຖ້າເຈົ້າເຮັດນະ. ໃຊ້ເອງ. ສົມມຸດ ອັນນີ້ອ້າຍຊິຕັ້ງຄຳຖາມຂຶ້ນມາ ສົມມຸດວ່າບໍ່ມີຜູ້ໃຫຍ່ເພິ່ນໃຫ້ເງິນເດ້ ອ້າຍບໍ່ໄດ້ບອກຈຸມໂຕໄດ໋ ທີ່ຈິງບ່າວຈິດລາວໃຫ້ບອກຈຸມໂຕໄດ໋ວ່າຊິເອົາເງິນມາໃຫ້ ອ້າຍບໍ່ໄດ້ບອກຈຸມໂຕ ສົມມຸດວ່າບ່າວຈິດລາວອັນບໍ່ເອົາເງິນມາໃຫ້ ແລ້ວຈຸມໂຕຊິເອົາເງິນໃສໃສ່ເພິ່ນບັດ? ກະໃຊ້ໄປແດ່ແລ້ວ. ເພາະວ່າບ່າວຈິດລາວໃຫ້ບອກຕັ້ງແຕ່ຢູ່ໂຮງໝໍພຸ້ນ ໃຫ້ບອກໂຕວ່າຊິເອົາເງິນເຂົ້າມາໃຫ້ນະ. ຕ່ອ້າຍບໍ່ໄດ້ບອກ. ໜີ້ຫຼາຍ ຈັກວ່າຍັງຢູ່ຈັກໜີ້ດຽວນີ້ກະ ເບິດແລ້ວ. ຮະ? ເບິດສຸດທ້າຍມື້ວານ. ເບິດໜີ້ແລ້ວກໍເບິດເງິນພ້ອມ. ເບິດໜີ້ກໍເບິດເງິນນຳ. ເຮີ້ຍ ອຸກໃຈນ້ອງຕຸກເດ້ ໃຊ້ຈ່າຍລ້ຽງລູກ ມັນບໍ່ໄດ້ຄືຕົວຜູ້ດຽວ ບໍ່ໄດ້ຄືຢູ່ກັບຜົວສອງຄົນແລ້ວບາດນີ້. ບໍ່ຈັກ ຊື້ຜ້າອ້ອມໄວ້ເພິ່ນນີ້. ຊື້ແລ້ວບໍ່? ຊື້ໄວ້ແລ້ວ. ຜ້າອ້ອມກໍຄືວ່າເປັນເຂດ. ຫຶ? ຫຶ? ນ້ຳຫັ້ນ ຕົວເກົ່າ ເພິ່ນນະເດ້ ແພມເພີດ. ອຸກອັ່ງນ້ອງຕຸກເດ້ເນາະ. ຈັກ ຜ້າອ້ອມວ່າ ໄດ້ຍິນແລ້ວບໍ່ແມ່ມົດ ຄຳຕອບເພິ່ນນະເຈົ້ານະ ວ່າຕອນແລງເພິ່ນຊິເອົາມາໃຫ້ອີກ. ໂດຍ ຄັນວ່າລູກເອົາມາຄືນໃຫ້ ມື້ແລງກໍຊິໄປຊື້ເຂົ້າສານເນາະ. ໂດຍ ໂດຍ ເງິນຈາກສ່ວນຜູ້ໃຫຍ່ເພິ່ນສົ່ງມາໃຫ້ແມ່ມົດກະ ເຄື່ອງເຮືອນຂອງໃຊ້ກະໄດ້ຊື້ແລ້ວເຄິ່ງໜຶ່ງ ເພາະວ່າລູກໃຫ້ສ່ຳນັ້ນມາເນາະ. ແລ້ວກະຮູ້ແລ້ວວ່າເຫດຜົນລູກກະ ລຸງນ້ອຍໃຫ້ເນາະ ລູກກະງົງໆ ບໍ່ໄດ້ນັບເງິນນັບຫຍັງ. ກະມື້ແລງລູກເອົາເງິນຂຶ້ນມາໃຫ້ ຫຼືວ່າໃຫ້ພໍ່ໄປເອົາ ແລ້ວກະຊິມາຊື້ເຂົ້າສານສອບໜຶ່ງ. ໂດຍ ເງິນຈາກທີ່ຢູ່ນຳລູກຫັ້ນເນາະ. ໂດຍ ກໍຄືເຂົ້າໃຈແລ້ວ ແມ່ກັບລູກເຂົ້າໃຈແລ້ວ ພໍ່ກໍເຂົ້າໃຈແລ້ວ ກໍຂໍໃຫ້ຜູ້ໃຫຍ່ເພິ່ນເຂົ້າໃຈນຳເນາະ. ໂດຍ ກໍຕ່າງຄົນຕ່າງກໍງົງໆເນາະ. ແມ່ນໆ ພໍ່ກັບແມ່ກໍໄປເຮັດວຽກບໍ່ໄດ້ຢູ່. ເຮົາກໍວົນນຳລູກເຮົາແຫຼະ ເມື່ອວານ ເຖິງວ່າລູກເອົາມາໃຫ້ແລ້ວກໍຊິຊື້ເຂົ້າສານ ໂດຍ ແລ້ວກໍຊື້ເຄື່ອງໃຊ້ ກໍເກັບໄວ້ຊື້ຫັ້ນຊື້ນີ້ເນາະ ເງິນທີ່ເພິ່ນໃຫ້ມາ. ໂດຍ ຊິໃຊ້ ຂໍໃຊ້ຈ່າຍແບບມີປະໂຫຍດໃຫ້ເຈົ້າຂອງ. ໂດຍ ໂດຍ ໃຊ້ໃນຄອບຄົວກັບພໍ່ຈ່ອຍນີ້ລະ ຊື້ເຂົ້ານ້ຳເວລາຂາດເຂີນ ເວລາຢຸດວຽກ ກໍເກັບໄວ້ກິນ ຊື້ກັບເຂົ້າເນາະ. ໂດຍ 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 ເຂົ້າໃຈກັນກໍດີແລ້ວ. ໂດຍ ຂ້ອຍຢາກຖາມນ້ອງຕຸກຄືນຢູ່ຄຳໜຶ່ງ ນ້ອງຕຸກບໍ່ຮູ້ອີ່ຫຼີບໍ່ນ້ອງຕຸກ? ເມື່ອວານນີ້ນະ ເຮົາຈັບເງິນມາປ້ອນ ເຮົາຈັບເງິນມາປ້ອນໃສ່ມືພໍ່ເຮົາ ເຮົາກໍແລ່ນໄປເອົາລູກເຮົາຢູ່ລຸ່ມອີກ. ແລ້ວກໍອາບນ້ຳເລີຍ. ບັດນີ້ເຈົ້າເອົາຂຶ້ນມາໃຫ້ທາງແມ່ເຈົ້ານະ ຕ້ອງນັບລະອຽດເດີ ໃຫ້ມັນໄດ້ 11 ໃບ ອັນໃບຂຽວນະ. ໂດຍ ເນາະ ບ່າວວຽງ. ເຈົ້າຈັກເງິນຢູ່ບໍ່ເຈົ້າ? 20 ໃບ. ຮະ? 20 ໃບ. ບໍ່ ເງິນນະ ອັນທັງເບິດທັງມວນນະ ເຈົ້າຈັກຢູ່ບໍ່ວ່າແສນສອງແສນ ຍັງວ່າບໍ່ເປັນໜັງແສງຊື່ ຮູ້ຢູ່ບໍ່? ເຮົາຮູ້ 2 ລ້ານ. ຮູ້ 2 ລ້ານ. ເຈົ້າ ໂທດຂອງເຈົ້ານະມັນ 3 ລ້ານ ວານນີ້ຂ້ອຍເບິ່ງຢູ່ຄລິບນະ. 3 ລ້ານແຫຼະ. ໂທດຂອງແມ່ເຈົ້າລະ 2 ລ້ານ 2 ລ້ານ. ເພິ່ນວ່າ ອັນນີ້ເພິ່ນມາໂຮມໃສ່ກັນເລີຍນະ. ເຈົ້າຕ້ອງເຂົ້າໃຈແມ່ເດີ ທີ່ວ່າຜູ້ໃຫຍ່ເພິ່ນໃຫ້ແມ່ ແມ່ຢາກຊື້ເປັນຊິ້ນເປັນອັນໃຫ້ພໍ່ໃຫຍ່ເພິ່ນເບິ່ງ ຜູ້ໃຫຍ່ເພິ່ນເບິ່ງ ຊິໃຫ້ເງິນກັບແມ່ມາ. ຄັນແມ່ບໍ່ຈຳເປັນນະ ແມ່ກໍຊິປ່ອຍໃຫ້ເຈົ້າ. ແມ່ຢາກແບບວ່າເພິ່ນໃຫ້ມາ ແມ່ຢາກຊື້ໃຫ້ເພິ່ນເບິ່ງວ່າແມ່ໄດ້ຊື້ເຂົ້າສານ ໄດ້ຊື້ອີ່ຫຍັງໃຫ້ເພິ່ນຖ່າຍໃນຄລິບ ແຕ່ເພິ່ນຈັ່ງໄດ້ເບິ່ງ ເພິ່ນຈະໄດ້ພູມໃຈກັບແມ່ວ່າແມ່ນີ້ໃຊ້ເງິນແນວໃດ. ໂດຍ ແມ່ຢາກໄດ້ແນວນີ້ລູກ. ເຮົາວົນນຳລູກເຮົານະ ມື້ວານນີ້ ໃຫ້ເຂົ້າໃຈແມ່ນະ ເພາະວ່າມັນສ່ວນຂອງເພິ່ນໃຫ້ແມ່ ວ່າແມ່ນີ້ຊິເປັນຄົນໃຊ້ຈ່າຍແນວໃດ ເພິ່ນກໍຢາກເບິ່ງ ເພິ່ນກໍຢາກເຫັນນະ ເຂົ້າໃຈແມ່. ດຽວຊິອັນຖາມເບິ່ງນ້ອງຕຸກອີກ ອັນນີ້ອ້າຍຊິລອງຖາມເບິ່ງຊື່ ເອົາເປັນບັດໜີ້ໂຕອື່ນເຈົ້າແລ່ນໄປໃຊ້ເບິດ ບັດໜີ້ແມ່ນີ້ຄືບໍ່ໃຊ້? ຍັງຢູ່ເງິນ. ຍັງພູດຂອງພໍ່ແຫຼະ. ຮະ? ຍັງພູດຂອງພໍ່. ໂດຍ ມີບໍ່ພູດຂອງພໍ່ ກໍມັນເປັນສ່ວນຕ່າງຫາກໄດ໋ອັນນະ. ສ່ວນຕ່າງຫາກແຫຼະ. ບໍ່ແມ່ນນະ ເອົາເງິນມາຄືນພໍ່ ຊິໄປໄລ່ໃຊ້ໜີ້ ບໍ່ແມ່ນໄດ໋ໂຕນັ້ນ. ມັນຕ່າງຫາກ ຄົນລະສ່ວນ. ເງິນຜູ້ໃຫຍ່ເພິ່ນໃຫ້ໄດ໋ໂຕນັ້ນ. ໜີ້ຂອງແມ່ກໍ 600,000 ນະ. ເຈົ້າເປັນໜີ້ທັງຜົວທັງເມຍນະ ເບີກ ແມ່ບໍ່ມີເງິນແມ່ກໍເບີກໃຫ້ ແຕ່ຢູ່ເຕົາຖ່ານນະ ແມ່ໂອນມາໃຫ້ນະລູກ. ແຕ່ແມ່ກໍບໍ່ໄດ້ທວງບໍ່ໄດ້ຖາມ ແຕ່ວ່າຢາກເວົ້າໃຫ້ຮູ້ວ່າ ແມ່ບໍ່ເຄີຍແບບວ່າຈູ້ຈີ້ກັບເລື່ອງເງິນເນາະ ຄັນມີໃຫ້ລູກແມ່ກໍໃຫ້. ແມ່ນ. ແມ່ບໍ່ເຄີຍແບບວ່າແນວນັ້ນແນວນີ້ໄດ໋ລູກ ເຂົ້າໃຈແມ່. ເພິ່ນນອນເລີຍ ຈະຂຶ້ນມາ. ນີ້ແຫຼະ ຢາກຮູ້ຢາກຈັກນີ້ແຫຼະເນາະ. ມັນບໍ່ແມ່ນອັນນັ້ນດອກ ເພາະວ່າທາງຜູ້ໃຫຍ່ເພິ່ນກໍຖ້າເບິ່ງຢູ່. ບັດນີ້ແຫຼະ ເຮົາກໍຖ່າຍຄລິບລົງໄປແລ້ວ ເພິ່ນກໍຍັງວ່າ ວ່າຢາກໃຫ້ບໍ່ຈິດອອກມາຮັບຜິດຊອບໃນຄລິບນີ້. ບັດນີ້ຄືທາງບໍ່ຈິດລາວກໍເຊື່ອໃຈເຈົ້າຫັ້ນແຫຼະ ຄິດວ່າເຈົ້າຊິເອົາເງິນໃຫ້ພໍ່ໃຫ້ແມ່ຄົບຕາມຈຳນວນທີ່ເພິ່ນບອກ 2 ລ້ານຫັ້ນແຫຼະ. ເອີ ເຮົາວົນນຳລູກເຮົາຢ່າງດຽວນະ ເມື່ອວານນີ້ ເພິ່ນໃຫ້ຫຼາຍ ໃຫ້ຈື່ໄວ້ ອ້າຍເຄີຍບອກຢູ່ ມາມື້ນັ້ນນະ ໄດ້ຍິນບໍ່ວ່າ ມັນຕິດເນື້ອຕິດໂຕເຮົາແລ້ວ ເວົ້ານຳແມ່ນຳພໍ່ນີ້ ເຈົ້າບໍ່ໃຫ້ເອີ ກີ້ນີ້ອ້າຍຢາກບອກຢູ່ ເຈົ້າເອີບາດໜຶ່ງນະ ເຈົ້າຕ້ອງໂດຍ ໂດຍ ມັນຈັ່ງເປັນຕາແພງ ເວົ້ານຳຜູ້ຫຼັກຜູ້ໃຫຍ່ ເພິ່ນເບິ່ງເຮົາ. ເຂົ້າໃຈເດີນ້ອງທຸກເດີ. ໂດຍ. ມີແຕ່ເທື່ອໜ້າເທື່ອຫຼັງເຈົ້າຢ່າເຮັດອີກເດີລູກເດີ. ໂດຍ. ຄັນເພິ່ນຝາກເງິນເຖິງມືເຖິງຕີນກໍຕ້ອງໃຫ້ເຖິງພໍ່ແມ່ ຄັນ ແມ່ນ ຝາກໃຫ້ພໍ່ກັບແມ່. ຄຳຢາກ ບັດຫຼັງກ້ອງແລ້ວເຈົ້າ ເອີ ແມ່ເອີຍ ພໍ່ເອີຍ ຂ້ອຍເດືອດຮ້ອນອັນນີ້ ຂ້ອຍໃຊ້ກ່ອນເດີພໍ່ແມ່ ແມ່ກໍໃຫ້ເດີລູກເດີ ແຕ່ວ່າຢູ່ໃນຄລິບເຈົ້າຢ່າເຮັດ. ໂດຍ. ຄຳວ່າຢາກໄດ້ກໍຂໍພໍ່ຂໍແມ່ເນາະ ບອກກ່ອນ ໃຫ້ມັນຈົບຄລິບກ່ອນ ແລ້ວແມ່ໃຫ້ເງິນຄຳນະ ມີເຈົ້າເປັນລູກ ຄັນແມ່ບໍ່ໃຫ້ ພໍ່ບໍ່ໃຫ້ ໃຜຊິໃຫ້ເຈົ້າລູກ? ໂດຍ. ໃຫ້ເຂົ້າໃຈນະລູກນະ. ໂດຍ. ເທື່ອຫຼັງບໍ່ເຮັດ ເງິນເຂົາຝາກໃຫ້ກັບພໍ່ກັບແມ່ ເຈົ້າເປັນຜູ້ເກັບ ເຈົ້າຊິໃຫ້ໃຜເກັບບໍ່ໄດ້ ສ່ວນຂອງພໍ່ຂອງແມ່ຕ້ອງຮອດມືພໍ່ແມ່ກ່ອນ ເຈົ້າຈັ່ງຂໍໃໝ່ ມັນຈັ່ງຖືກຕ້ອງເດີລູກເດີ. ໂດຍ. ຕ້ອງໃຫ້ຮູ້ຈັກແຫຼະ ເພາະວ່າເຈົ້າກໍໃຫຍ່ແລ້ວ ເປັນແມ່ຄົນນະ ເພາະວ່າເພິ່ນຝາກມາ ແມ່ກໍມີສ່ວນຢາກຊື້ໃຫ້ເພິ່ນເບິ່ງ ສ່ວນຂອງແມ່ເພິ່ນຝາກເງິນມາ ມີປະໂຫຍດອີ່ຫຍັງທີ່ແມ່ໃຊ້ ຄັນເງິນຢູ່ນຳເຈົ້າໃຫ້ເຈົ້າ ແມ່ບໍ່ມີອີ່ຫຍັງທີ່ໃຫ້ເພິ່ນເບິ່ງ ເພິ່ນກໍຊິເຊື່ອໃຈແມ່ຈັ່ງໃດ? ແມ່ເປັນຄົນທີ່ແບບວ່າແມ່ຄິດໃຫ້ຮອບຄອບໄດ໋ລູກ ແມ່ຢູ່ໃນສັງຄົມໄດ໋ລູກ ແມ່ບໍ່ຄິດແບບ ຕ້ອງອັນນັ້ນເນາະ ອັນນີ້ຄືວ່າສິ່ງທີ່ເຮົາຖາມນີ້ມັນເປັນສ່ວນຂອງແມ່ເນາະ ມັນບໍ່ໄດ້ແມ່ນວ່າສ່ວນໄປຖາມໂຕສ່ວນຂອງໂຕ ເງິນທີ່ເພິ່ນໃຫ້ຄືຂອງແມ່ເນາະ ກໍ ໂດຍ ເພິ່ນຝາກໃຫ້ກັບແມ່ ໃຫ້ແມ່ໃຊ້ຈ່າຍ ແມ່ນ ແຕ່ພໍ່ກໍຍັງບໍ່ມີຊື່ເລີຍ ແມ່ນ ມີຂອງແມ່ໝົດ ແມ່ນ ຄົນດຽວເທົ່ານັ້ນ ສ່ຳນັ້ນ ໂດຍ. ສົມມຸດວ່າມີຜູ້ໃໝ່ເຂົ້າມາໂດຍທີ່ວ່າເຂົາບໍ່ຮູ້ຈັກເລື່ອງເງິນນີ້ ເຂົາເຂົ້າມາຖາມ ຈັກໜ້ອຍຊິວ່າບໍ່ມີເງິນໃຊ້ແລ້ວ ບໍ່ມີເງິນຕິດໂຕແລ້ວ ສົມມຸດວ່າຄືເພິ່ນໃຫ້ຊະມື້ວານ ມາຖາມມື້ນີ້ວ່າບໍ່ມີເງິນ FC ກໍຊິງົງເດ້ເນາະ ເງິນໄປໃສ ຄືວ່າເຫັນຜູ້ນັ້ນຜູ້ນີ້ເອົາເຂົ້າມາໃຫ້ຫັ້ນນະ ສົມມຸດວ່າເພິ່ນເຂົ້າມາຖາມ ຖ່າຍລົງໄປນີ້ບໍ່ແມ່ນເຫັນຜູ້ໜຶ່ງຜູ້ດຽວເນາະ. ມື້ວານນີ້ກໍໄປຊື້ຜ້າກະແຕະໄວ້ຫ້າແຜ່ນ ແລ້ວກໍສັງກະສີ. ວ່າແຕ່ມີເງິນນີ້ມັນຮ້ອນຖົງວຸດໆຢູ່ແລ້ວເນາະ. ເຈົ້າໃຫ້ແມ່ມາ 900,000 ແມ່ຍັງມີປະໂຫຍດ ແມ່ຍັງຊື້ໄດ້ທັງຫຼາຍແນວເຄື່ອງໃຊ້ ແມ່ຍັງເຫຼືອເງິນ 600,000 ອີກ ນັບໃຫ້ເພິ່ນເບິ່ງ ແມ່ຍັງມີປະໂຫຍດໄດ໋ລູກ. ເກັບ ເຮົາມີລູກນ້ອຍເດີລູກເດີ ເກັບເອົາລູກ. ມີແຕ່ວ່າເຂົ້າໃຈກັນແລ້ວກໍບໍ່ຍືດຍາວເນາະ ບ່າວວຽງ. ແມ່ນໆ ໂດຍ ເພາະວ່າຈາກນີ້ຕໍ່ໄປແລ້ວບໍ່ໃຫ້ເຮັດອີກເດີນ້ອງທຸກ ແບບນະ ມີແຕ່ວ່າໃຫ້ຫາເຮັດແນວແຕ່ມັນດີໆຕໍ່ກັນຫັ້ນລະ ມັນບໍ່ເປັນໄດ໋ແບບນີ້. ວຸ່ນວາຍນຳລູກເນາະ ເມື່ອວານນີ້ ໂອ້ຍ ກາງຄືນກໍໄຫ້ອີກ ມື້ຄືນນີ້ໄຫ້ກ່ອນ ໄຫ້ກ່ອນ 1 ໂມງຈັ່ງໄດ້ນອນ. ໄຫ້ກໍໄຫ້ອັນ ຫຍ້າມີຫຍັງຫັ້ນແຫຼະ ເອົາຊ່ອຍ ປ່ຽນ ປ່ຽນກັນເອົາ ໜ້ອຍກໍໃຫ້ຫຍ້າເອົາ ໜ້ອຍກໍ ປ່ຽນກັນແຫຼະ ລູກຜົວມີຫຍັງກໍປ່ຽນກັນ ອຸ້ມກັນເບິ່ງຫັ້ນແຫຼະ ເຮັດແນວໃດຊະ ມັນລູກເຮົາເດ້ຊະ ເຮົາຢາກໄດ້ເພິ່ນມານະ ເຮົາຈັ່ງເອົາລູກ. ເພິ່ນເປັນໄຂ້ຊະ ຜົວນ້ອງມື້ຄືນ. ນັ້ນແຫຼະ ພະຍາຍາມຢ່າໄປສ້າງໜີ້ສ້າງສິນ ຈັກໜ້ອຍຜູ້ຫຼັກຜູ້ໃຫຍ່ເພິ່ນບໍ່ຊ່ອຍແລ້ວ ຊຸມເຈົ້າຊິເຮັດແນວໃດ? ຍາກແຫຼະຕໍ່ໄປໃນອະນາຄົດ. FC ເພິ່ນກໍເມັ້ນຫຼາຍໆ ເພິ່ນຜົວຄືວ່າທຳງານຄູ່ມື້ຄູ່ມື້ ຈະຖາມຍາມໃດບໍ່ມີເງິນຈັກຍາມ ເພິ່ນວ່າ ມັນແບບໃດຄວາມໝາຍ ເພິ່ນວ່າເນາະ ບ່າວວຽງ. ມັນເປັນວິກອອກໄດ້ເງິນກະ ເບິດແປງ ເບິດສອງແປງຈັ່ງໄດ້ເງິນເທື່ອໜຶ່ງ. ໂອ້ ແຕ່ໄປທຳງານຢູ່ໄທກໍຍັງເປັນເດືອນຜູ້ເງິນຈັ່ງອອກ. ແມ່ນ ມັນບໍ່ກ່ຽວກັນດອກກັບວິກນະ. ແຕ່ຕ້ອງຮູ້ຈັກໃຊ້ເງິນ ຕ້ອງຮູ້ຈັກໃຊ້ ບໍ່ແມ່ນເຫັນເງິນ ໄດ້ເງິນມາໄດ້ຢາກອອກໂລດນະ ບໍ່ແມ່ນເດ້. ເປັນຈັ່ງໃດນ້ອງຕຸກ ຢາກຂຶ້ນນຳລູກຫຼືວ່ານັ່ງງວຍໆ ນີ້ຮະ? ຍັງ ເຮົາຢ້ານລູກເຮົາໄຫ້. ຄັນຢ້ານລະໃຫ້ພໍ່ຈ້ອຍໄປສົ່ງບາດນະ. ໃຫ້ລາວເມືອສົ່ງກໍໄດ້ ບາດນີ້ຢາກຮູ້ ຢາກຖາມ FC ໃຫ້ເພິ່ນເຂົ້າໃຈ. ຂ້ອຍເຂົ້າໃຈລະ. ກໍພໍ່ເມືອສົ່ງໃຫ້ ເມືອສົ່ງກໍໃຫ້ພໍ່ເລີຍໂລດແລ້ວ. ໄປຊື້ເຂົ້າສານ. ເອີ ໄປ ໄປ ໂອເຄ ໄປພໍ່ຈ້ອຍ ສະບາຍດີກ່ອນ ສະບາຍດີ ສະບາຍດີ ໄປສົ່ງນ້ອງຕຸກ ຍ່າງໄປທາງນີ້ ນີ້ ໄປໃສ ເຈົ້າຊິໄປໃສ? ໄປຫຍອກໝາ ໝາກໍຈົນຢ້ານລະເຈົ້າ ດຽວນີ້ນະ ຢາກມາຢູ່ຮອດເຮືອນຕົວເອງ ຊິໄປ ບໍ່ ມັນຍັງ ຊື້ຜ້າ ເອົາໃຫ້ພໍ່ເລີຍ ເພາະວ່າດຽວຊິໄປຊື້ເຂົ້າສານມາໄວ້ ຊື້ຜ້າກະຈາດມາເຮັດບ່ອນໃໝ່ ມັນໜາອີກ ອຸກໃຈເດ້ບາດນີ້ເນາະ ແບບນີ້ກໍບໍ່ໄດ້ແລ້ວ ແນວນັ້ນລະແມ່ມົດເອີຍ ເຂົ້າໃຈກັນເດີ ໂດຍ ຮູ້ຊັດເຈນແລ້ວບາດນະ ໂດຍ ຄືຂ້ອຍເວົ້າອອກນຳຄລິບນັ້ນແຫຼະ ຂ້ອຍບໍ່ມີຫຍັງ ຫາຄົນຫຼົງ ແຕ່ວ່າມັນຊິເປັນຄວາມຈິງຫຼືວ່າ ພີ່ນ້ອງເອີຍ ມີແຕ່ວ່າ FC ພິຈາລະນາເອົາເນາະ ເລື່ອງລາວກະຊິເທົ່າທີ່ເຫັນນຳກັນ ພີ່ນ້ອງເອີຍ ກະຊິປະມານນີ້ເນາະ ຈິງຫຼືບໍ່ຈິງກະຕ້ອງ FC ພິຈາລະນາເອົານຳກັນ ເທົ່າທີ່ເບິ່ງເຫັນ ເຮົາກະວິເຄາະໄປຕາມທີ່ເຮົາທິດສະດີແຕ່ລະທ່ານເນາະ ເພາະວ່າເຮົາກະໄດ້ຊີ້ແຈງອອກມາລາຍລະອຽດແລ້ວ ພີ່ນ້ອງເອີຍ. ເອົາ ພີ່ນ້ອງ ຄລິບນີ້ກະຊິຈົບຄລິບພຽງສ່ຳນີ້ແລ້ວເນາະ ທາງນ້ອງຕຸກກະຊິໄດ້ຂຶ້ນນຳລູກເພິ່ນ ລະເອົາເງິນໃຫ້ທາງພໍ່ຈ້ອຍຄົບຕາມຈຳນວນ 11 ໃບແສນ ພີ່ນ້ອງເອີຍ. ເອົາ ໂອເຄ ບາດນີ້ພີ່ນ້ອງ ຢູ່ດີມີແຮງເບິດສຸຄົນເດີ ທີ່ເຂົ້າມາເບິ່ງມາຊົມ ເຂົ້າໃຈຕົງກັນແລ້ວເນາະ ສະບາຍດີເດີ.